ສະບາຍດີທ່ານຜູ້ຊົມ, ອັນນີ້ຄືນ້ຳເທີນ 2 ເດີ ນີ້ເດີ. ເຮົາກຳລັງເຂົ້າເນາະ ເຂົ້າສູ່ນ້ຳເທີນ 2 ກໍເລີຍຖ່າຍນີ້ ບັນຍາກາດຂ້າງໆທາງຂອງນ້ຳເທີນ 2 ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າບັນຍາກາດດີສ່ຳໃດ ກໍຕິດຕາມຮັບຊົມເດີທ່ານຜູ້ຊົມເດີ. ນີ້ແຫຼະທຳມະຊາດຂອງນາກາຍ ອ່າງນ້ຳເທີນ. ນີ້ບັນຍາກາດອ້ອມໆ ກໍມີຫຼາຍສະຖານທີ່ທີ່ເຂົາໃຫ້ເຂົ້າຊົມເນາະ. ອັນນີ້ກໍຕົວປາກບ່ອນປ່ອຍນ້ຳອອກມາ ແລ້ວກໍສອງຂ້າງຕາຝັ່ງ ເຮົາກໍຈະໄດ້ເຫັນທຳມະຊາດຂອງນາກາຍ. ບັນຍາກາດກໍດີດີເດ້ ເບິ່ງກໍ ໂອ້ ເຢັນ ຂອງອາຍນ້ຳນີ້ມັນພົ່ງຂຶ້ນມານີ້ເຢັນ ເຮັດໃຫ້ທຳມະຊາດເຂດນີ້ກໍອຸດົມສົມບູນ ປູປານານ້ຳ ພໍ່ແມ່ປະຊາຊົນກໍອາໄສຢູ່ແບບທຳມະຊາດແບບນີ້ເນາະ ການດຳລົງຊີວິດ ໃນການທຳມາຫາກິນ ເຫັນບໍ່ນີ້ ປູປານານ້ຳຫຼາຍອອກຈາກປາກນ້ຳເທີນ. ອັນນັ້ນກໍເປັນພູນາກາຍ ທ່ານຜູ້ຊົມ ນີ້ທີ່ເຮົາແນມເຫັນຢູ່ນະ ພູພຽງນາກາຍ ແລ້ວກໍນ້ຳ ອັນນີ້ກໍເຂົາເອີ້ນວ່າຫຍັງເກາະ ເຂົາກັ້ນນ້ຳໄວ້ ຊະລໍນ້ຳບໍ່ໃຫ້ນ້ຳໄຫຼແຮງ. ນີ້ແຫຼະບັນຍາກາດຂອງພູນາກາຍນະ ຫຼຽວໄປທາງໃດກໍສະບາຍຫູສະບາຍຕານີ້. ໃຫ້ທ່ານຜູ້ຊົມເບິ່ງນຳກັນ ຄວາມສວຍສົດງົດງາມຂອງພູນາກາຍເດີທ່ານຜູ້ຊົມເດີ. ບັນຍາກາດອ້ອມໆກໍດີດີເດ້ ຫຼຽວໄປທາງໃດກໍສະບາຍຫູສະບາຍຕາ. ນີ້ສອງຂ້າງຕາຝັ່ງນີ້ກໍເຮັດໃຫ້ເຮົານີ້ສະບາຍອົກສະບາຍໃຈ ໄດ້ເບິ່ງທຳມະຊາດ. ນີ້ທ່ານຜູ້ຊົມ ຄວາມສວຍສົດງົດງາມຂອງທຳມະຊາດ ເບິ່ງນຳກັນທ່ານຜູ້ຊົມ. ໂອກາດດີເດ້ນີ້ ທີ່ເຮົາໄດ້ຮັບຊົມນີ້ ສະຖານທີ່ຕ່າງໆ. ຄັນຊັ້ນນີ້ ໂອ້ຍ ບໍ່ມີເວລາທີ່ຈະໄດ້ຮັບຊົມ. ທ່ານຜູ້ຊົມກໍຕິດຕາມເນາະ ເບິ່ງຄລິບນີ້ໄປ ກໍຈະໄດ້ເຫັນທຳມະຊາດຫຼາຍຈຸດຫຼາຍບ່ອນ ທີ່ສະຖານທີ່ຫາຍາກເດ້ນີ້ ຂອງພູນາກາຍ. ເຮົາກໍຈະຖ່າຍແຕ່ລຸ່ມນີ້ຂຶ້ນໄປຈົນຮອດພຸ້ນແຫຼະ ຕົງພຽງນາກາຍຈັກໜ້ອຍ. ເບິ່ງຄລິບຍາວຄລິບສັ້ນເດີທ່ານຜູ້ຊົມເດີ ຄລິບຍາວກໍມີ ເຮົາຈະປ່ອຍລົງໃຫ້ເບິ່ງ.